ເຄ ສະບາຍດີ. ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການສ້າງເວັບໄຊດ້ວຍການຂຽນໂຄດ, ແຕ່ຂ້າພະເຈົ້າຈະມາສອນເປັນຂັ້ນພື້ນຖານເທົ່ານັ້ນເນາະ. ໂອເຄ ໂຊ ກ່ອນເຮົາຈະສ້າງເວັບໄຊ ເຮົາຕ້ອງມີເປັນໂຟລເດີເນາະ, ໂຟລເດີສະເພາະຂອງມັນ ເພາະວ່າມັນຈະງ່າຍເວລາເຮົາເກັບກຳຂໍ້ມູນ. ໂອເຄ ເວັບໄຊນີ້ຈະເປັນຊື່ວ່າເທສ ຊື່ວ່າເທສ. ໂອເຄ ໃນເທສມັນຈະມີໂຟລເດີນ້ອຍ ເປັນອີເມຈ ອີເມເຈສ ທີ່ເຮົາເກັບກຳຂໍ້ມູນເປັນພາບມາໃສ່ໃນໂຟລເດີອີເມຈນີ້ເນາະ. ໂອເຄ ໂຊ ເຮົາຈະໄປຊອກຫາພາບສັກສອງສາມພາບມາໃສ່ກັນເນາະ. ໂຟໂຕ້ ໂອເຄ ເອົາເປັນພາບກີຕາ. ເອົາເປັນພາບນີ້. ໂອເຄ ກັອບປີ້ ກັອບປີ້ໄປທີ່ເດັສທັອບ ເທສ ອີເມເຈສ ໂອເຄ ເພສ. ຫຼັງຈາກນີ້ເຮົາກໍໄປ ໃນນີ້ຂ້າພະເຈົ້າຈະສອນການໃຊ້ໂປຣແກຣມອາໂຕມເນາະ. ໂປຣແກຣມອາໂຕມນີ້ກໍເປັນໂປຣແກຣມໜຶ່ງທີ່ອັນໃຊ້ແກ້ໄຂຂໍ້ຄວາມຂໍ້ມູນນັ້ນ ຄືກັບໂນດແພັດ ຫຼືວ່າໂນດແພັດພລັສພລັສ. ແຕ່ວ່າໂປຣແກຣມອາໂຕມນີ້ເພິ່ນພັດທະນາມາໃໝ່ໆ ມີຄວາມສະດວກວ່ອງໄວໃນການສ້າງເວັບໄຊ ເພາະວ່າມັນຈະເປັນໂປຣແກຣມທີ່ມີສີສັນ. ໃນເວລາເຮົາຂຽນໂຄດ ມັນຈະມີສີຕ່າງໆເນາະ. ເວລາເຮົາສັງເກດມັນຈະງ່າຍສະດວກ ແລະ ເຮົາຈະເຫັນຂໍ້ຜິດພາດງ່າຍຂຶ້ນ. ຖ້າມັນບໍ່ເປັນໂຄດຂອງພາສາ ບໍ່ເປັນໂຄດຂອງເວັບໄຊ ມັນຈະອອກສີແບບບໍ່ຖືກເນາະ. ໂອເຄ ເຮົາຄລິກ ເຮົາສັ່ງຄລິກທີ່ໄຟລ໌ ເປັນນິວໄຟລ໌. ໂອເຄ ມັນຈະອອກມາແບບນີ້. ທຳອິດເຮົາຕ້ອງໄປເຊບໄຟລ໌ນີ້ກ່ອນເນາະ, ເຊບໄຟລ໌ໄປທີ່ໂຟລເດີເຮົາຕ້ອງການ ທີ່ເຮົາຕັ້ງເຂົ້າໄວ້ນັ້ນ. ໂອເຄ ເຊບໄວ້ນີ້. ການຕັ້ງຊື່ເວັບໄຊແມ່ນຕ້ອງເປັນອິນເດັກ ຖ້າເປັນໜ້າຫຼັກ ເພາະວ່າທຸກຄັ້ງທີ່ເຮົາອັນອັບໂຫຼດ ມັນຈະຄົ້ນຫາໄຟລ໌ອິນເດັກນີ້ກ່ອນໝູ່ເນາະ. ໂອເຄ ໂຊ ດັ່ງນັ້ນ ການຕັ້ງຊື່ແມ່ນ ໂຕນີ້ມັນສຳຄັນທີ່ສຸດ ການໃສ່ໝາຍຈ້ຳ ແລະ HTML. ຖ້າເປັນ PHP ກໍຈ້ຳ PHP ຫຼືວ່າເປັນ CSS ກໍຈ້ຳ CSS. ແຕ່ນີ້ຂ້າພະເຈົ້າຈະສອນເປັນ HTML. ໂອເຄ ຈ້ຳ HTML. ໂອເຄ ມາເລີ່ມຂຽນໂຄດ. ທຳອິດຕ້ອງເປັນດັອກໄທ ດັອກໄທ ໂອເຄ ດັອກໄທ ແລະ HTML. ໂຕນີ້ມັນຈະເປັນໂຕກຳນົດ HTML ຂອງເຮົາ ແລ້ວກະມາເປີດ HTML. ຫຼັງຈາກເປີດເຮົາກໍປິດ. ທຸກຄັ້ງທີ່ເຮົາເປີດ HTML ເນາະ ຫຼືວ່າບໍດີ້ ພາສາ HTML ເຮົາມີເປີດ ເຮົາຕ້ອງມີປິດ. ໃນການປິດອາດຈະໃຊ້ເປັນໄມ້ທັດນີ້ ສະເລັດ. ໂອເຄ ສ່ວນໃນຂອງນີ້ຈະເປັນເຮດ ເຮດນີ້ເປັນສ່ວນຫົວ ສ່ວນຫົວຂອງເວັບໄຊເຮົາ ຈະປິດເຮດ. ໂອເຄ ໂອເຄ ໃນເຮດຈະເປັນໄທເທິລ ສ່ວນຂອງໄທເທິລ ໄທເທິລນີ້ຈະເປັນຊື່ເວັບໄຊຂອງເຮົາ ທີ່ຂຶ້ນໜ້າເວັບ ໜ້າບຣາວເຊີນະ. ໂອເຄ ໂຊ ເຮດກໍເປັນບໍດີ້ ປິດບໍດີ້. ບໍດີ້ກໍເປັນຟູເຕີ ສ່ວນຟູເຕີ ສ່ວນຟູເຕີນີ້ເປັນສ່ວນທ້າຍ ສ່ວນສຸດທ້າຍນະ. ສ່ວນບໍດີ້ນີ້ເປັນສ່ວນເນື້ອໃນ. ໂອເຄ ເຮົາມາຕັ້ງຊື່ຂອງເວັບໄຊເຮົາກ່ອນ. ເວັບໄຊ ສ່ວນໄທເທິລຈະມີຊື່ວ່າ ເວັບໄຊທົດສອບ ໃນສ່ວນບໍດີ ສ່ວນບໍດີເຮົາຈະພິມວ່າ ນີ້ເປັນເວັບໄຊທີ່ສ້າງຂຶ້ນມາເພື່ອທົດສອບ. ໃນສ່ວນຂອງຟູເຕີ ກໍຂຽນວ່າ copyright 2017. ໂອເຄ ເຊັບ ເຊັບ ແລ້ວເຮົາໄປກົດເບິ່ງວ່າມັນໄດ້ຫຼືບໍ່. ໂອເຄ ນີ້ເປັນເວັບໄຊທີ່ສ້າງຂຶ້ນມາເພື່ອທົດສອບ. ສ່ວນຂອງຟູເຕີນະ ສ່ວນຂອງຟູເຕີມັນຈະລົງແຖວ ແຕ່ວ່າທຳມະດາ ຖ້າວ່າພວກນ້ອງຢາກຈະໃຫ້ມັນມາຢູ່ທີ່ນີ້ເນາະ ທຳມະດາຄຳວ່າຟູເຕີມັນຕ້ອງມາຢູ່ນີ້. ໂອເຄ ອັນນີ້ຖ້າວ່າທ່ານຢາກໃຫ້ຕົວໜັງສືນີ້ມັນເປັນໜັງສືເພດສະຫຼະ ຫຼືວ່າໃຫຍ່ຂຶ້ນ ທ່ານຈະສາມາດໃຊ້ເປັນເຮດ ເຮດນີ້ເປັນຫົວຂໍ້ນະ ຫົວຂໍ້ເລື່ອງ. ໂອເຄ ເຮດ 1 ເຮດ 1 ຈະໃຫຍ່ ເຮດ 2 ກໍຈະນ້ອຍລົງ ນ້ອຍລົງ. ຫຼືຖ້າຫາກວ່າຢາກໃສ່ເປັນຟອນເພດສະຫຼະ ທ່ານກໍຈະເປີດຟອນເຟສ ໃນພາສາ HTML ຈະເປັນຟອນເຟສ ແຕ່ຖ້າເປັນພາສາ CSS ຈະເປັນຟອນແຟມິລີນະ. ໂອເຄ ຟອນເຟສ ແອນ ວ່າເພດສະຫຼະ OT. ໂອເຄ ມາປິດຟອນ ເມື່ອເປີດຟອນ ເຮົາກໍຕ້ອງປິດຟອນ. ໂອເຄ ຖ້າວ່າຢາກໃຫ້ຕົວຄອບປີໄຣນັ້ນມັນຢູ່ທີ່ໃຈ ທີ່ກາງ ໃຈກາງຂອງໜັງສືເນາະ ເຮົາຈະພິມຄຳວ່າເຊັນເຕີ ເຊັນເຕີ. ໂອເຄ ປິດເຊັນເຕີ. ໂອເຄ ເຊັບ ມາດູ ຣີເຟຣຊ. ໂອເຄ ມັນຈະເປັນຄອບປີໄຣ ມັນຈະຢູ່ໃຈກາງ ສ່ວນນີ້ຈະເປັນຕົວໜັງສືໃຫຍ່ ແລະ ເປັນຟອນຂອງເພດສະຫຼະ. ຖ້າວ່າຢາກໃສ່ສີໃຫ້ຕົວຟອນນີ້ ເຮົາກໍມີແຕ່ພິມວ່າໃຫ້ຫົວຂໍ້ຕົວໜັງສືນະ ຢູ່ໃນສ່ວນຂອງຟອນເນາະ ເຮົາຈະໄປພິມວ່າ ຄໍເລີ ຄໍເລີ ເທົ່າກັບເປັນສີຂຽວນະ ກຣີນ. ໂອເຄ ເຊັບ. ໂອເຄ ມັນຈະຂຶ້ນສີຂຽວ. ຖ້າຈະໃຫ້ມັນເປັນຕົວໂຄ້ງ ຖ້າຢາກເປັນຕົວງ່ຽງ ແລະ ເປັນຕົວໜາ ຫຼືວ່າ ຖ້າຢາກເປັນຕົວງ່ຽງໃຫ້ເປັນ i ເນາະ ເປີດ i ແລ້ວກໍມາປິດ i. ໂອເຄ ເຊັບ. ໂອເຄ ມັນຈະເປັນຕົວງ່ຽງແບບນີ້. ຖ້າຢາກເປັນຕົວໜາ ເຮົາກໍໃສ່ເຂົ້າໄປຕົວ b ປິດ b. ໂອເຄ ເຊັບ. ຄືບໍ່ຂຶ້ນ? ເຊັບ ຣີເຟຣຊ. ໂອເຄ ແຕ່ຖ້າຢາກໃຫ້ມັນຂີ້ກ້ອງ ໃສ່ຕົວ u ປິດ u ເຊັບ. ໂອເຄ ມັນຈະມີຂີດກ້ອງ. ຖ້າຢາກໃສ່ສີໃຫ້ກັບບໍດີຂອງເຮົານະ ໃຫ້ກັບໜ້າເວັບເຮົານະ ຈະຄລິກຢູ່ທີ່ສ່ວນຂອງບໍດີ ຢູ່ທີ່ວົງຂອງບໍດີນີ້. ໂອເຄ ຢ່າວາງ ຂຽນວ່າ bg color ເທົ່າກັບ ຢາກໃສ່ສີຫຍັງ ເອົາເປັນວ່າເປັນສີບົວ pink ເຊັບ. ໂອເຄ ຣີ refresh ນະ ມັນຈະອອກເປັນສີບົວ. ຖ້າຫາກຢາກໃຫ້ຕົວໜັງສື ອັນນີ້ນະ ຈະຂຽນ ການສ້າງເວັບໄຊ. ບໍ່ໄດ້ຍາກ. ເທົ່າທີ່ຄິດ ແຕ່ຂໍພຽງແຕ່ມີຄວາມອົດທົນ. ເຊບ. ໂອເຄ ໃນຟອນຕົວນີ້ເນາະ ໃນຟອນທີ່ເຮົາຫາກໍຂຽນນີ້ ມັນຈັກວ່າແມ່ນຟອນເພຊະລັດ ເພາະວ່າເຮົາໄດ້ປິດຟອນເພຊະລັດກ່ອນທີ່ເຮົາຈະສ້າງນີ້ແລ້ວ ຄືໃນນີ້ເນາະ ນັ້ນ ເຮົາໄດ້ປິດຟອນນີ້ກ່ອນລະ ກ່ອນທີ່ເຮົາຈະຂຽນຂໍ້ຄວາມນີ້. ຖ້າເຮົາຢາກໃຫ້ມັນເປັນຕົວໜັງສືທີ່ໃຫຍ່ຂຶ້ນ ເຮົາກໍຈະໃສ່ເປັນ H2 ປິດ H2 ໂອເຄ ເຊບ. ໂອເຄ ເປັນ H2 H2 ຈະນ້ອຍກວ່າ H1 ເພາະມັນເປັນຫົວຂໍ້ທີສອງ ຫົວຂໍ້ທີສອງຈະຕ້ອງນ້ອຍກວ່າຫົວຂໍ້ທີໜຶ່ງ ແລະ ຫົວຂໍ້ທີສາມຈະຕ້ອງນ້ອຍກວ່າຫົວຂໍ້ທີສອງ ນ້ອຍລົງ ນ້ອຍລົງໄປເລື້ອຍໆ. ທີນີ້ຖ້າເຮົາຢາກໃຫ້ຕົວນີ້ ໜັງສືພວກນີ້ ໃນປະໂຫຍກນີ້ເປັນໜັງສືເພຊະລັດ ເປັນຟອນເພຊະລັດຄືກັບຕົວນີ້ເນາະ ເຮົາກໍຈະເອົາຟອນຕົວນີ້ມາປິດຢູ່ທ້າຍພຸ້ນ. ໂອເຄ ຄັດ ມາປິດຢູ່ສ່ວນຂອງທ້າຍຂອງບໍດີ ອັນນີ້ເນາະ ເພສໃສ່ນີ້ ເຊບ. ໂອເຄ ມັນກໍຈະຂຶ້ນເປັນເພຊະລັດ ແລ້ວມັນກໍຈະເປັນສີຂຽວຄືດຽວ. ເພາະຫຍັງ? ເພາະວ່າເຮົາໄດ້ໃສ່ຢູ່ໃນຟອນ ເພາະເຮົາໄດ້ໃສ່ຢູ່ໃນຟອນເປັນສີຂຽວ color green. ໂອເຄ ໂອເຄ ຖ້າເຮົາຢາກສ້າງ ເຮົາຢາກເອົາຮູບມາເນາະ ເຮົາຢາກເອົາຮູບລົງເວັບຂອງເຮົາ ຢູ່ໃນນີ້. ໂອເຄ ຄຳສັ່ງທີ່ຈະນຳເອົາຮູບມາໃສ່ເວັບຄື img ຄືຫຍໍ້ມາຈາກ image src source. ໃນໂປຣແກຣມ Atom ນີ້ເນາະ ມັນຈະມີຄືຕົວນີ້ເນາະ ມັນຈະອອກມາ ໃນເມື່ອເຮົາພິມ sr ມັນຈະອອກເປັນ source ເປັນຕົວເລືອກໃຫ້ເຮົາ. ຖ້າເຮົາກົດ enter ມັນກໍຈະເອົາແບບງ່າຍໆໃນແບບນີ້ເລີຍ ເພາະມັນຈະສະດວກ. ໂອເຄ source ນັ້ນກໍຄືທີ່ມາຂອງ ທີ່ຢູ່ຂອງຮູບພາບ. ໃນຮູບພາບເຮົາຈະໃຊ້ເປັນຊື່ເປັນ images ໃນໂຟນເດີຂອງຮູບພາບເນາະ. ໂອເຄ ຈະໃຊ້ໄມ້ທັດນີ້ ແລ້ວຈະໄປເບິ່ງຊື່ຂອງຮູບພາບ image. ຖ້າເຮົາຢາກໄດ້ຊື່ຮູບກີຕາເນາະ ມັນເປັນເລກ 1 ແລ້ວກໍ JPG. ໂອເຄ ໜຶ່ງ ໂອເຄ 1.jpg. ໂອເຄ ປິດ ເຊບ. ໂອເຄ ປິດ ໂອເຄ ມັນຈະອອກມາເປັນແບບນີ້. ແລ້ວກໍຕົວ copyright ມັນຈະຢູ່ ຕົວ copyright ນັ້ນ ຕົວນີ້ເປັນໂຟນເດີນະ ມັນຈະຢູ່ທ້າຍຕະຫຼອດ ມັນຈະບໍ່ສາມາດຢູ່ເທິງ ເພາະວ່າເຮົາຂໍ້ມູນທຸກຢ່າງເຮົາຈະປ້ອນໃສ່ບໍດີເນາະ ແລ້ວສ່ວນຂອງໂຟນເດີນີ້ມັນຈະຢູ່ຫຼັງຂອງບໍດີ ແລ້ວມັນຈະຢູ່ ສ່ວນຂອງບໍດີຍັງຕ້ອງຂຶ້ນກ່ອນ ແບບນີ້. ຖ້າເຮົາຢາກປັບໃຫ້ຂະໜາດມັນນ້ອຍລົງ ເຮົາກໍມີພຽງແຕ່ວ່າຄລິກນີ້ເນາະ width ໃສ່ເປັນ 300 ພິກເຊວ ນີ້ເປັນລວງກວ້າງເນາະ height ໂອເຄ height ລວງສູງ ລວງສູງກໍ 250 ພິກເຊວ. ໂອເຄ ເຊບ. refresh ໂອເຄ ມັນຈະອອກຂຶ້ນແບບນີ້ ຈະນ້ອຍກວ່າ. ຖ້າເຮົາຢາກໃຫ້ມັນມາຢູ່ກາງເຄິ່ງ ເຮົາກໍພິມໃສ່ນີ້ວ່າ center ໂອເຄ ພິມໃສ່ນີ້ວ່າ center ໂອເຄ save ໂອເຄ ມັນຈະມາເປັນ center. ໂອເຄ ໃນນີ້ຈະສອນອີກແບບໜຶ່ງ ອີກອັນໜຶ່ງ ຄືການສ້າງ link. Link ຄືເວລາເຮົາກົດມັນຈະອອກໄປເວັບໄຊອື່ນເນາະ. ຄືໃນການສ້າງ link ກໍຄື a href ໝາຍເທົ່າ ໂອເຄ ຢາກຈະໄປເວັບໄຊໃດກໍຂຽນເວັບໄຊນັ້ນໃສ່ ຄື http//www.facebook.com ໂອເຄ ປິດ. ໃນນີ້ ຫຼັງຈາກປິດນີ້ ຕໍ່ຈາກນີ້ເຮົາກໍຈະປິດ a ປິດ a ກໍຄືປິດ link ຂອງເຮົາ. ໃນສ່ວນນີ້ເຮົາຈະຂຽນຊື່ ຫຼືວ່າຂໍ້ຄວາມທີ່ເຫັນ ເພື່ອໃຫ້ເຮົາກົດເຂົ້າໄປໃນເວັບນັ້ນ ກໍຄືຂຽນວ່າເຂົ້າໄປ ເຂົ້າໄປ ໂອເຄ ເຂົ້າໄປ Facebook ໂອເຄ save refresh ມັນຈະອອກມາແບບນີ້. ລັກສະນະຂອງ link ມັນຈະອອກເປັນສີຂຽວ ເລັກ ມີອັນຂີດກ້ອງນີ້ ຄືເວລາເຮົາໄປຊີ້ link ມັນຈະອອກ ເວລາເຮົາໄປຊີ້ຢູ່ໃຫ້ link ມັນຈະອອກເປັນນິ້ວມືນີ້ເນາະ. ເຮົາຄລິກເຂົ້າໄປ ຕຶດ ຄືບໍ່ອອກ ໂອເຄ ອໍ ສາມຕົວ T ແລ້ວ ສອງຕົວ T ໂອເຄ ມັນຈະເປັນ save refresh ໂອເຄ ກົດເຂົ້າໄປ ບຶດ ມັນຈະອອກມາທີ່ Facebook ໂອເຄ ກັບຄືນ. ໂອເຄ ຂອບໃຈທີ່ຮັບຊົມວິດີໂອຂອງຂ້າພະເຈົ້າ.